ບໍ່ ເບິ່ງເອົາໂຕນ້ອຍຈັກສອງໂຕ ໃຫ້ຜູ້ລະໂຕແລ້ວກັນແລ້ວລະ. ເບິ່ງ ໃສ່ອັນນັ້ນ. ໂອ້ ເບິ່ງ ສາວຕິກຫັ້ນລາວເປົ່າເຂົ້າຫັ້ນລາວກາງ ມາຮອກຄິງລາວອັນເປົ່າອັນແລ່ຫັ້ນລາວເຕັມ. ຢາກດຽວລະນີ້ ຢາກດຽວ. ອັນນ້ອງໃຈລະເນີ. ໃຈໂຕນີ້ນີ້ ໂຕນັ້ນແຮອັນ ອັນນັ້ນ ໃຈອັນນັ້ນດີ ປຸ້ນເດ້ ຢານີ້ກໍປຸ້ນເດ້. ປຸ້ນກ່ອນ. ກໍວ່າອັນແຫຼະ ບລັອກເຂົ້າເດີເທື່ອນະລາວ. ນີ້ພໍ່ຝັກບໍ່ຕ້ອງປຸ້ນ ປະເກີດປະກາດເອົາໄວ້ຕ່າງຫາກ. ເບິ່ງເອົາ ອີພໍ່ຈະເອົາຈັກເບີ ເບີແຊນ ເອົາ ຖາມເຂົາກ່ອນເນາະ ວ່າຈະເອົາຈັກເບີ. ເອີ ຫ້າເບີ. ໂອເຄ ພໍດີ ພໍດີເນາະ. ໂອເຄ ແລ້ວອີພໍ່ໄປແບ່ງອີຕິກ ແບ່ງໃຫ້ແມ່ມິດເດີ ແລ້ວກໍຝາກໃຫ້ແມ່ນົກໃຫຍ່ເດ້. ແມ່ນົກໃຫຍ່ ແມ່ນົກໃຫຍ່ ແມ່ອັນ ແມ່ມິດ. ເອີ ແມ່ມິດ ເອີ ນະເນາະ ຫາຜົວຝາກໄປເຮີເນາະ. ໂອເຄ ເອົາ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວ ທີ່ວ່າໄດ້ຈັບຂະໂມຍ ຫຼືວ່າຈັບໂຈນໄດ້ເນາະພີ່ນ້ອງເນາະ. ກໍຖືວ່າຕອນນີ້ບ່າວບຸນນຳກໍໄດ້ນຳເອົາຂຶ້ນລົດນີ້ແຫຼະພີ່ນ້ອງ ແລ້ວກໍພ້ອມເຈົ້າໜ້າທີ່ເນາະ ຖືວ່າຄຸມຕົວໄປດຳເນີນຕາມຂະບວນການກົດໝາຍແຫຼະພີ່ນ້ອງເອີຍເນາະ. ມອບໃຫ້ເຈົ້າໜ້າທີ່ ເຈົ້າໜ້າທີ່ເພິ່ນກໍຊິເຮັດແນວໃດກໍເລື່ອງຂອງເພິ່ນແຫຼະພີ່ນ້ອງເອີຍເນາະ ເພາະວ່າມັນໝົດສິດໜ້າທີ່ເຮົາແລ້ວເດ້. ຖືວ່າຫຼາຍຄັ້ງຕໍ່ຫຼາຍທີ ທີ່ວ່າຕ້ອງມາທຳລາຍ ມາມ້າງເພພີ່ນ້ອງເອີຍເນາະ. ບາງຄຳເວົ້າທີ່ວ່າຄລິບທີ່ແລ້ວ ຄັນວ່າເວົ້າບໍ່ມ່ວນກໍຂໍໂທດຂໍອະໄພເດີພີ່ນ້ອງເນາະ. ກໍຖືວ່າຜູ້ໃດບໍ່ຢູ່ໃນສະຖານະການນັ້ນ ກໍຖືວ່າບໍ່ຮູ້ອີ່ຫຼີພີ່ນ້ອງເອີຍເນາະ. ຖືວ່າຕອນນີ້ຫຼັງຈາກທີ່ບ່າວບຸນນຳໄດ້ມາຮອດທາງໃກ້ຈະເຂົ້າບ້ານແລ້ວ ກໍຈະໄດ້ມາແວ່ຊື້ປາດຸກເນາະ ຫຼືວ່າອອກຕະຫຼາດໃຫ້ເຂົາເຈົ້າກິນນະ ແລ້ວກໍໄປໃຫ້ກຳລັງໃຈພີ່ນ້ອງພໍ່ຕົງເຫຼືອງເຮົາເນາະ ວ່າບໍ່ໃຫ້ຢ້ານ ເພາະຕອນນີ້ໂຈນບໍ່ໄດ້ຢູ່ອີ່ຫຍັງຕ່າງລະ ເພື່ອໃຫ້ເຂົາເຈົ້າມີຄວາມສະບາຍອົກສະບາຍໃຈຂຶ້ນເນາະ. ຖືວ່າທີ່ຜ່ານມາກໍຖືວ່າຫຼາຍຄົນ ຫຼາຍພໍ່ຕົງເຫຼືອງ ຫຼາຍເຫດຫຼາຍຄັ້ງ ແລ້ວກໍແມ່ນແຕ່ຜູ້ດຽວນີ້ພີ່ນ້ອງເນາະ. ຕອນນີ້ກໍຖືວ່າສຳເລັດເສັດສິ້ນໜ້າທີ່ທີ່ບ່າວບຸນນຳໄດ້ຈັບກຸມສຳເລັດພີ່ນ້ອງເອີຍເນາະ. ກໍຖືວ່າມອບໃຫ້ເຈົ້າໜ້າທີ່ເປັນທາງການລະເນາະ. ໄປພີ່ນ້ອງເອີຍ ໄປຊື້ປາດຸກ ແລ້ວກໍໄປມອບໃຫ້ເຂົາເຈົ້າກິນແລງ. ບາງເທື່ອມື້ອື່ນເຮົາກໍຈະໄດ້ເດີນທາງໄປທາງນະຄອນຫຼວງວຽງຈັນຕໍ່ ຖ້າມີນ້ຳມັນພີ່ນ້ອງເອີຍ. ຕອນນີ້ນ້ຳມັນກໍບໍ່ມີເນາະ ກໍຖືວ່ານ້ຳມັນກໍຂາດເຂີນນະພີ່ນ້ອງ. ໄປ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມາຮອດນີ້ເຮົາກໍຮອດ ພໍດີກໍຊື້ປາດຸກຫັ້ນລະພີ່ນ້ອງເອີຍ. ໂອ້ ຝົນກໍໃກ້ຈະຕົກມາລະ ພຸ້ນລະເນາະ ໄປຫັ້ນກໍເປັນທາງເຂົ້າຫັ້ນລະ ເຂົ້າໄປພຸ້ນ ຮອດຫັ້ນ ໃກ້ໆໜຶ່ງພີ່ນ້ອງເອີຍເນາະ. ນີ້ ຢູ່ແຄມທາງກໍເຫັນເດີພີ່ນ້ອງເດີ ຈື່ແຕ່ວ່າຕົ້ນໄມ້ໃຫຍ່ນີ້ແຫຼະພີ່ນ້ອງເນາະ. ນີ້ ຢູ່ທາງກ່ອນກໍຈະເປັນເດີ່ນຂອງພວກເຮົາ. ຟ້າຝົນຊົນລະທາກໍເລີ່ມໄລ່ກັນເຂົ້າມາແລ້ວ. ໄປ ເຮົາຈະໄປນັ້ນເນາະ ໄປຊື້ປາດຸກກັນ. ມີຮອດອັນ 5 ໂລບໍ່ອ້າຍ? 5 5 25 ມີຮອດ 5 ໂລບໍ່ປາດຸກນະ? ເອີ ໄກ່ນີ້ ໂອ້ຍ ຊອກໃສ່ກໍບໍ່ຄິດວ່າມີຢູ່ນີ້. ເອີ ນີ້ພີ່ນ້ອງເອີຍເນາະ ເພິ່ນຂັງໄວ້ນີ້ ມີທັງ ອັນນີ້ກໍແມ່ນແມ່ນບໍ່? ເອີ ນີ້ ເອົາ 5 ໂລກ່ອນເດີອ້າຍເດີ ເພາະມັນບໍ່ມີອັນຕູ້ເຢັນນະ. ໄປເອົາໄປຫຼາຍ ເຂົາກໍຄົວກິນໝົດພີ່ນ້ອງເອີຍ ມີເທົ່າໃດກໍຄົວເທົ່ານັ້ນ. ນັ້ນນະພີ່ນ້ອງເນາະ ຕັກປາກ່ອນ ແລ້ວກໍຄ່ອຍວ່າກັນຕອນຕໍ່ໄປເດີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ແລ້ວເຮົາກໍຊື້ປາດຸກເປັນທີ່ຮຽບຮ້ອຍເນາະ ຊື້ປາດຸກໃຫ້ເຂົາເຈົ້າກິນ ແລ້ວກໍຊິໄລ່ເງິນໄລ່ຄຳໃຫ້ເຂົາເຈົ້າຂາຍຢາ ແລ້ວກໍຊິໃຫ້ເຂົາເຈົ້າກັບໄປຢູ່ປ່າພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ນີ້ກໍເຄື່ອງກໍບໍ່ໄດ້ຊັກ ບໍ່ໄດ້ຫຍັງເທື່ອ. ໂອ້ຍ ມື້ອື່ນໄດ້ເດີນທາງອີກແລ້ວ ເມື່ອຍເດ້ພີ່ນ້ອງເອີຍ. ໄປ ເດີນທາງກັນພີ່ນ້ອງ ພົບກັນຢູ່ບ້ານພໍ່ຕົງເຫຼືອງເຮົາເນາະ. ວ້າວ ມາຮອດແລ້ວພີ່ນ້ອງເອີຍ. ເຮົາ ອ້າຍເຟືອງນີ້ຊິພາເຂົາໄປອອກຕະຫຼາດຕິ. ບໍ່ຮູ້ວ່າບ່າວບຸນນຳຊື້ເຄື່ອງຊື້ປາມາເດ້ນີ້. ເພິ່ນຊິພາພໍ່ເຖົ້າເພິ່ນອອກຕະຫຼາດເດ້ນີ້ ເມືອງນີ້. ຊື້ມາແລ້ວ ປາດຸກ. ເອົ້າ ຈັກອັນດັບແລ້ວຈັກນັ້ນນະ. ໄມ່ດັບແລ້ວ. ຊິອອກໄປຊື້ປາດຸກ. ລຽບຮ້ອຍ ຊື້ມາແລ້ວ. ອີລູກຊື້ມາແລ້ວ. ບັດນີ້ແລ່ນໄປຊື້ເບຍກິນຄົນລະປ໋ອງ. ເຂົາຖ້າເງິນຄ່າຢາ. ເຂົາຖ້າເງິນຄ່າຢາ. ມື້ນີ້ໄປປ່າແລ້ວ. ມື້ນີ້ໄປປ່ານີ້. ມາເບິ່ງ ເອົາປາດຸກອອກເລີຍ. ໂດຍ ງາມໆ ອາບນ້ຳແລ້ວເພິ່ນວ່າ. ນີ້ ມີແຕ່ແນວນີ້ນ້ອງນົກ. ເຮົາກິນແຕ່ຂີ້ມັນເອົາເນາະ. ຂີ້ຫຍັງ? ຂີ້ປາ. ຂີ້ປາ. ປາດຸກເປັນຂີ້. ບໍ່ແຊບ. ປານິນ. ບໍ່ ປາດຸກນີ້ກໍເປັນ. ບໍ່ແມ່ນແນວ. ໂດຍ. ນ້ອຍບໍ່ຄືປານິນເນາະ. ໂອ້ ບໍ່ໄດ້ຊື້. ເບິ່ງ ບໍ່ໄດ້ກໍຊິຊື້ເອົາ. ເອົາຕົວໃຫຍ່ນີ້. ເອົານຳກັນເອົາເນາະ. ເອົາມື້ອື່ນເນາະ. ເອົາຕົວໃຫຍ່ນີ້. ບໍ່ ເບິ່ງເຮົາເອົາໂຕນ້ອຍຈັກສອງໂຕໄວ້ ຜູ້ລະໂຕ ແລ້ວກັນແລ້ວລະ. ເບິ່ງ ໃສ່ອັນນັ້ນເນາະ. ນີ້ອ້າຍ ໃສ່ອຸ້ງໃຫ້ນ້ອງນະ. ບໍ່ຢ້ານແລ້ວ ບັດນີ້ໂຈນຈັບແລ້ວເນາະ. ບໍ່ຢ້ານແລ້ວເດີ. ໂອ້ ຟ້າລົມ. ໝູກັບວ່າອັນຜັກຢູ່ເຮືອນສາວຕິກກໍ ຜັກກະຫຼ່ຳກັບຊີ້ນໝູ. ແມ່ພີ່ນ້ອງ ອັນນີ້ຫັກ ໂອ້ ໄດ້ຕັດອອກ ໂອ້. ຟ້າລົມ ຟ້າລົມເມື່ອວານນີ້ແຫຼະພີ່ນ້ອງ. ຕົ້ນໄມ້ ໂອ້ ຕົ້ນຢູ່ ຕົ້ນລຸ່ມມັນກໍຊິໄດ້ເອົາລົງໄດ້ເນາະ. ບໍ່ລົງບໍ່ໄດ້ເດີອ້າຍເຟືອງເນາະ. ເປີ ເຮົາໄປຫ້າຫົກມື້ໜຶ່ງ ຍາວຮອດພີ້ແລ້ວອັນນີ້ນະ. ແມ່ ອອກບັກຍາວໆລະ. ຄຳນ້ອຍບໍ່ມາເທື່ອເນີ ບໍ່ມາເທື່ອ. ອັນ ເນາະ ອັນນັ້ນເດີ ອັນລົດຈັກຢູ່ລຸ່ມຕິດບໍ່ໄດ້ນີ້ ໄດ້ນີ້. ເອົາລົດຈັກແລ່ນອອກໄປເອົາເດີ. ແລ້ວສະແດງເງິນເຮົາຍັງຢູ່ບໍ່? 200,000. ໄດ້ແລ້ວ. ປິດແລ້ວຮະລູກເດີ. ປິດດີພໍເດີ. ມື້ນັ້ນເຮົາກິນ ມື້ໜຶ່ງກໍວ່າກິນເລີຍ ກິນບໍ່ໄດ້ ມື້ໜຶ່ງປານິນກິນບໍ່ໄດ້ ບັດເຮົາໄປຊື້ປາດຸກກິນເນາະ. ແຕ່ວ່າປານິນນີ້ກິນໄດ້ ໄດ້ປານິນ ແຕ່ຊື້ປານິນເອົາ. ມີແຕ່ປານິນ. ສັດຈະ ອັນເຮຍ ແບບວ່າມັນມົດລູກ ມົດລູກ ອັນຄັນຖ້າວ່າໄປເຮັດມົດລູກນີ້ ເຂົາຫ້ອງຄຳປາດຸກນະ. ມື້ນັ້ນຊື້ປາດຸກມາກິນ ມື້ໜຶ່ງວ່າປານິນບໍ່ເປັນກິນ ວ່າມີຜັກຫອມ ກິນອີ່ມແລ້ວ. ເອົາອັນນີ້ ເຮົາຂີ່ລົດຈັກໄປເອົາ. ເອົາລົດຈັກໄປເອົາ. ເອົາລົດຈັກ. ແນ່ ເຈົ້າໄປຊື້ອັນ ເຈົ້າໄປຊື້ຢູ່ອັນນັ້ນກໍໄດ້ຫັ້ນ ຊາວລີນະ ໂຕໜຶ່ງ ເອົາໂຕໜຶ່ງກໍໄດ້. ເລີບໍ່ ຫັ້ນກໍມີໜຶ່ງ ຫັ້ນ ແລ້ວກໍບັດນັ້ນ ແລ້ວກໍເບິ່ງອັນ ມື້ໜຶ່ງສອງມື້ ແລ້ວກໍຂ້າໄກ່ຫັ້ນເດີ. ເອົາໄກ່ ຄືວ່າບໍ່ເຫັນ ໄກ່ຜູ້ກໍບໍ່ເຫັນ. ວ່າເສຍລະຕິ. ໄກ່ຜູ້ຍັງເຫັນບໍ່ພໍ? ໄອ້ເຟືອງ ອັນຕັ້ງຂ້າໄກ່ແລ້ວຍ່າງໄວ້ໃຫ້ສາວລີໂດຍສະເພາະເລີຍ. ຂ້າຕົວໜຶ່ງ. ຮະ ຕັ້ງຍ່າງໃຫ້ດີໆເດີ. ໃຫ້ບໍ່ຕ້ອງໃຫ້ກິນເດີ. ເຄື່ອງໃນລາວໃຫ້ຂ້ອຍກິນເດີ. ເປັນຫຍັງລາວບໍ່ຄ້າງໄຟ ບໍ່ຄ້າງໄຟ ບໍ່ຄ້າງບໍ່? ບໍ່ຄ້າງແລ້ວ ມີຕົ້ມນ້ຳຢາໃຫ້ເຮົາກິນແລ້ວກໍແລ້ວ. ມັນຄືວ່າ ລາງຄົນເຂົາ ເຂົາ ລາງຄົນເຂົາບໍ່ຢູ່ເດືອນກໍມີ. ແມ່ນແຫຼະ. ລັອກລົດເດີອ້າຍເດີ. ແວ່ນຫັ້ນເອົາຂຶ້ນໝົດເດີ. ບາງເທື່ອເອົາຂຶ້ນເບື້ອງໜຶ່ງ ບໍ່ເອົາຂຶ້ນເລີຍກໍມີ. ແນ່ ໄອ້ເຟືອງເອີຍ ບໍ່ໄດ້ເອົາລົດຈັກອອກໄປເອົາ ອັນພໍ່ເຖົ້າເພິ່ນຢາກກິນເບຍ ພີ່ນ້ອງເອີຍ. ປາດຸກນີ້ກໍອັນນັ້ນລະ ປະຢັດນ້ຳມັນ ບໍ່ມີນ້ຳມັນໃດ໋ ແຕ່ລະປ້ຳບໍ່ມີ ເຂົາບໍ່ເປີດ ບໍ່ເປີດ ບໍ່ມີ ບໍ່ລາວ ມື້ນັ້ນເຫັນພະວັນຊື້ ນີ້ ລາວຊື້ 200,000 ໄດ້ ລາວເບິ່ງເງິນສົດເຮົານີ້ຍັງບໍ່ນ້ອງ? ບໍ່ຍັງກໍຊິໄດ້ເອົາລົດຈັກນີ້ອອກໄປນັ້ນເນາະ ເອົາໄປຖອນມາໃຫ້ເຂົາເອົາ ເພາະ ຫຼືວ່າມື້ອື່ນ ມື້ອື່ນກໍເອົາຕິ ມື້ອື່ນເອົາກໍໄດ້ຕິເງິນນະ ຫຼືວ່າຈະເອົາມື້ນີ້? ຄັນລາວຈະເອົາມື້ນີ້ຫຼາຍ ໂອ້ ແນ່ ຈະອອກ ຈະ ໂອ້ ບໍ່ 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 ຈະອອກໄປແລ້ວໄປເອົານາງຄຳ ອີພໍ່ຈະເອົາເທົ່າໃດ? ສອງຄົນ ເປົາໜຶ່ງ ລູກສາວເປົາໜຶ່ງ ໂອ້ ເບິ່ງ ສາວຕິກຫັ້ນລາວເປົ່າເຂົ້າຫັ້ນລາວກາງ ແລ້ວຫໍ່ຄິງລາວອັນເປົ່າອັນແລ່ຫັ້ນລາວເຕັມ ຢາດຽວລະນີ້ ຢາດຽວ ອັນນ້ອງໃຈລະເນີ ໃຈໂຕນີ້ນີ້ ໂຕນັ້ນແຮ ອັນ ອັນນັ້ນ ອັນນັ້ນດີ ປຸ້ນເດ້ ຢານີ້ກໍປຸ້ນເດ້ ປຸ້ນກ່ອນ ກໍວ່າຫັ້ນແຫຼະ ບອກເຂົາເດີເທື່ອໜ້າລາວ ນີ້ພໍ່ຝາກບໍ່ຕ້ອງປຸ້ນ ປະເກີດປະກາດເອົາໄວ້ຕ່າງຫາກ ບໍ່ ບໍ່ແມ່ນອີພໍ່ ອີພໍ່ຝາກປຸ້ນ ແລ້ວຢາອັນໂຕ ຢາດີເຈັບແອວ ເອົາໄວ້ຕ່າງຫາກ ໂອ້ ບໍ່ສາມາດແລ້ວແນວນີ້ນະ ປຸ້ນ ດີ ແຕ່ວ່າອັນນີ້ຫົວໃຈດີແລ້ວ ອັນນີ້ນະ ດີເຈັບແອວແລ້ວມັນເຄືອແມ່ນຫຍັງ? ເຄືອແບບໃດນີ້? ເຄືອດີເຈັບແອວ ອັນນີ້ມັນເຄືອໂຕ ອັນນັ້ນເຮົາໄປຝາກ ພາກັນໄປຝາກອັນນີ້ນະ ບໍ່ເປັນຫຍັງເນາະ ຢາມັນເຖາະ ນີ້ ຈະບໍ່ຈືດນະ ເພາະເຂົາວ່າມັນຢາດີເຈັບແອວນະ ດີເຈັບແອວກໍຄືເຮົາພາກັນຝາກ ເບິ່ງດູ ເບິ່ງດີໆດູ ກົດກາງດູ ແມ່ນວ່າ ແມ່ນ ນີ້ຄືເປັນແຊກນະນີ້ ອັນນີ້ກໍເປັນເຄືອຕົວພາພໍ່ຝາກເນາະ ມີແຕ່ເປົານີ້ບໍ່? ຈາກສາວຕິກເຮັດກໍວ່າມີແຕ່ອັນນີ້ລະ ອັນນັ້ນຂ້ອຍກໍເຄຍເບິ່ງ ອັນນີ້ ອັນນີ້ລະມັນຕ້ອງເປັນເຄືອຍາວໆເນີ ເບິ່ງແມ່ ແຊກເຄືອແຊກມົນໂຕນີ້ນະ ອັນນີ້ມັນໂຕລຸ້ນແຂກເນາະ ໂຕລຸ້ນແຂກໆກັນລະ ກໍດີ ແຕ່ມັນຢາໂຕນັ້ນເນາະ ຊັ້ນກໍ ໂອ້ໂທ້ ນີ້ ຈະເບິ່ງສີ ແມ່ນແຫຼະເນາະ ແມ່ນແຫຼະ ເບິ່ງໜ້ອຍໜຶ່ງໄປຮູ້ອັນນີ້ ເຂົາບໍ່ນັ້ນເລີຍ ເຮົາຈະໄດ້ລ້າງ ລ້າງແລ້ວໄປນັ້ນເດ້ນີ້ ລ້າງແລ້ວກໍໄປຕາກນີ້ ມັນອັນ ບຶດແດດ ບຶດຝົນ ບຶດແດດ ບຶດຝົນ ເຮົາຈັກ 300,000 ຊະເນາະ ພໍເປມາ ພໍນີ້ຫຼາຍ ພໍ ອັນສອງ ອັນ ແສນປາຍ ສາວຕິກນັ້ນຢາກໄດ້ ສ່ຳກັນ ສາວຕິກຢາກໄດ້ແດ່ ເອົາ ໄວ້ໃຫ້ແມ່ເດ້ ບໍ່ນີ້ ເອົາຊິຊະ ໄດ້ເປັນສາມພູດ ເດີ ໃຫ້ອັນນີ້ ໃຫ້ອັນພໍ່ຄິງ 200,000 ໃຫ້ຕິກ 200,000 ນະ ເຂົາໄປປັນກັນ ເປັນ 400,000 ແລ້ວເນາະ ເປັນ 400,000 ເນາະ ຊື້ຜ້າແດ່ ຊື້ຊຶມແດ່ ຊື້ຜ້າຊື້ຊຶມແດ່ ຊື້ຖ່ານແດ່ ຖ່ານ ຄັນໄດ້ໄປປ່າລະລູກກາເຟ ລູກໄປໂອນເຂົ້າໃຫ້ຖົງໜຶ່ງເດີ ໂອ້ຍ ເຮົາຊ່ວຍ ເຮົາກໍບໍ່ມີເງິນອີ່ຫຼີນີ້ເກີດລູກນະ ເຮົາກໍໄປໂອນນຳສາວຄຳ ມັນນະມີເງິນນຳໄປໃຊ້ເດີ ຖ່ານແດ່ ລະກາເຟຫັ້ນເດີ ເຮົາກໍບໍ່ມີ ຢາສູບ ເອົາເບິ່ງ ຍອມມວຍແດ່ ຍອມມວຍ ເງິນມີ ອັນສາວລີມີຮອດ 400,000 ບໍ່? ຈ້າ ຄັນມີ 400,000 ລະເອົາໃຫ້ກ່ອນ ເພາະຢ່າງເຮົາເດີນທາງ ເຮົາຄ່ອຍຖອນເອົາ ເບິ່ງມື້ອື່ນນີ້ພວກລູກຊິໄດ້ລົງວຽງ ໂອ້ ບໍ່ຮອດ ຈຶ່ງເອົາອອກຄືເທົ່າ ຍັງສອງ ຍັງສອງ ເຮົາຍັງບໍ່ ອີເດິງ ບໍ່ຍັງຊິເກັບ ບໍ່ ລາວ ອັນນັ້ນ ອອກໄປເອົານຳອີຄຳເອົາເດີ ຊິໂອນ ເອົາໃຫ້ມັນ ໃຫ້ລາວ 200,000 ເອົາເນາະ 200,000 ກໍ ໄດ້ຝາກໄປໃຫ້ອັນແມ່ນົກຍ່າງ ເຂົາວ່າຂ້ອຍຫ້າມແລ້ວ ຂ້ອຍຈະເອົາໃຫ້ສ່ຳນັ້ນ ແລ້ວເຂົາບໍ່ເອົາ ແຕ່ ອັນຝາກໄປໃຫ້ອັນແມ່ ອັນແມ່ມິດ ແມ່ມິດ ຈະເອົາເທົ່າໃດ? ຕ້ອງໄດ້ແບ່ງເຮັດເປັນ ເຮັດອັນນັ້ນແຫຼະ ເຂົາຕັ້ງໝັ້ນ ຊັ້ນກໍເອົາ ບາງເທື່ອຝາກໃຫ້ເຂົານີ້ເສຍ ຄືທັນມາ ເຮີ ໄອ້ຄູນເສຍເລີຍ ສາວຕິກນີ້ເຫາະມາເນາະ ສາວຕິກນີ້ເຫາະມາແລ້ວ ມາຫາແມ່ຝາກ ແລ້ວຂອງຫໍຄິງແຮ ອັນຫໍຄິງແຮເຮັດຜູ້ດຽວຕ່າງຫາກເລີຍນີ້ ສາວຕິກກັບແມ່ນີ້ລວມກັນ ແລ້ວກໍອັນຫໍຄິງນີ້ຜູ້ດຽວຫັ້ນນະ ຕາມທີ່ເຂົາບອກໄວ້ນະ 500,000 ແມ່ນແຫຼະ ເຮົາມີກຳລັງໃຈເຮັດນະ ແລ້ວເຮົາເອົາເບີ 50 ມາທຳຈຶ່ງໄດ້ຫຼາຍໃບ ສົມຢາກໄດ້ເບີແສນ ຢາກເອົາເບີ 50 ຫຼືເບີລະແສນ? ເບີແສນ ເບີແສນສັ່ງຈ່າຍຕິ ເອົາເບີ 50 ມັນຫຼາຍ 500,000 ຫຼາຍ ແຕ່ຈິງມັນລາຄາກໍສ່ຳກັນນະ ແຕ່ວ່າເຮົາຢາກໃຫ້ເຂົາຖອນງ່າຍນະເນາະ ແມ່ນ ຈ່າຍງ່າຍ ບັດເບີແສນໄປເຮີເຂົາມື້ນີ້ ແລ້ວ ແລ້ວເລີຍ ໄອ້ມຸກໄປຝາກຢາເດີ ໄປຝາກໃນໄອ້ຈອມກໍຢູ່ຫັ້ນ ດຽວນີ້ເຂົາຢູ່ໃສດຽວນີ້? ຖາມວ່າຢູ່ຫ້ວຍມຽງ ຢູ່ຫ້ວຍມຽງບ້ານຕຸກເກົ່າຫັ້ນນະ ຽງ. ຢູ່ບ່ອນເກົ່າຫັ້ນຢູ່. ໂອ້ຍ ຢາກໄປຫຼິ້ນນຳເດ້ເນາະ ຕຶກເຮົາຍັງຄາວຽກພີ່ນ້ອງເອີຍ. ຢາໂຕນີ້ຫັ້ນມັນນ້ອຍໆນະ ຫຼາຍບ່ອນ ມີແຕ່ບ່ອນໄອ້ຄຸນຢູ່ພຸ້ນ. ຢາໂຕນີ້ ໄອ້ຄຸນບໍ່ໄດ້ ໄອ້ຄຸນບໍ່ໄດ້ເອົາມາເທື່ອເນາະ. ຢູ່ເຮືອນ ຢູ່ໄປ ບໍ່ໄດ້ໄປຝາກ ມັນມີເງິນໄປເອົາ ຊື້ເຫຼົ້າຊື້ຢາສູບແມ່ນຫຍັງ. ມັນຫຼາຍມື້ເບິດ. ມື້ໃດກໍມື້ສອດອອກໄປຂໍເງິນ ອັນ ຢູ່ນຳຂ້ອຍຢູ່ບ້ານພຸ້ນ ຂໍນຳຂ້ອຍວ່າ ອັນ ເງິນເຮົາບໍ່ມີເທື່ອ ຂໍອັນນຳເຮົາແມ່ເຮົາ. ຊັ້ນເຮົາກໍເບິ່ງ ເອົາກຳລັງໃຈເຂົາ. ແມ່ນ ເຮົາຕ້ອງໃຫ້ກຳລັງໃຈເຂົາ. ເບິ່ງເອົາ ອີພໍ່ຈະເອົາຈັກເບີ ເບີແຊນ ເອົາ ຖາມເຂົາກ່ອນເນາະ ວ່າຈະເອົາຈັກເບີ. ເອົາຫ້າເບີ. ໂອເຄ ພໍດີ ພໍດີເນາະ. ໂອເຄ ແລ້ວອີພໍ່ໄປແບ່ງອີຕິກ ແບ່ງໃຫ້ແມ່ມິດເດີ ແລ້ວກໍຝາກໃຫ້ແມ່ນົກໃຫຍ່ເດ້. ແມ່ນົກໃຫຍ່ ແມ່ນົກໃຫຍ່ ແມ່ອັນ ແມ່ມິດ. ເອີ ແມ່ມິດ ເອີ ນະເນາະ ຫາຜົວຝາກໄປເຮີເນາະ. ໂອເຄ ເອົາຫ້າເບີເນາະ ເອົາເບີລະແສນເນາະ. ໂອເຄ ຕາມເຂົາ ໂອເຄ ແນວນັ້ນແຫຼະ. ເອີ ແມ່ນົກໃຫຍ່ເຫັນບໍ່? ເບິ່ງຊິໂອນເງິນເຂົ້າອັນບັນຊີນາງຄຳກ່ອນເດີ. ເອີ ໄປເອົາ 500,000 ຊິບອກລາວ. ເຂົາເຮັດໄຂ່ເຂົາກໍຕາຍເອງຊ້ຳບັດນີ້. ຜູ້ໃດ? ແມ່ນົກໃຫຍ່ນະ. ເອົ້າ ເປັນໄຂ້ ເປັນໄຂ້ບໍ່ເຊົາເທື່ອ. ອ້າວ ເຮັດແນວໃດບໍ່ເຊົາເທື່ອບາດນີ້? ມາເດີ ເຈົ້າໄປເອົາເດີ ຂ້ອຍຊິ ບໍ່ ຟ້າວເດີ ມາ ຂ້ອຍຊິໂທຫາລາວກ່ອນ ວ່າລາວຢູ່ບໍ່. ໂອ້ ເຮົາໄປຊື້ເຫຼັກເດ້ ເຂົາຂາຍເຫຼັກແຕ່ນີ້. ເມື່ອຄືນເຮົານອນຝັນ ຝັນ ໝູເຮົາຢາກກິນເຂົ້າ. ແລ້ວຊິຊື້ເຫຼັກຫຍັງນະ? ຊື້ເຫຼັກໝູ ສະຫຼະ 20,000 ເລີຍ. ສະຫຼະ 20,000. ໂຕໜຶ່ງນີ້ຊື້ 20,000 ເລີຍ. ປານນີ້ເຈແອະແອະແອະຢູ່ຫັ້ນ. ໂອ້ ລາວເປັນລູກມຸກ ອັນເປັນຫ່ວງແມ່ເພິ່ນພີ່ນ້ອງ ແມ່ເພິ່ນເປັນໄຂ້. ແມ່ກໍໄຂ້ ພໍ່ກໍໄຂ້. ນະ ໄຂ້ໝົດທຸກຄົນເລີຍ. ເອກໍໄຂ້. ໂອ້ຍ ເອກໍມາແລ້ວເຂົາບໍ່ໄດ້ກິນຢາ ເຂົາໄປເຂົາເບິ່ງອັນ ໂດຍ ນ້ອງຢູ່ໃສ? ຢູ່ສວນນີ້ນະ ຍັງບໍ່ໄດ້ອອກເມືອຊະ. ອໍ ບໍ່ໄດ້ຢູ່ຮ້ານຊ້ຳເນີ. ຄິດວ່ານັ້ນຊິໃຫ້ອ້າຍເຟືອງໄປເອົາເງິນຈັກ 500,000 ຫັ້ນນີ້. ເອີ ກະນຳອີ່ພໍ່ກໍໄດ້ ໂອນມາເລີຍ. ອໍ ໂອເຄ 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 ໄປຢູ່ຫັ້ນແຫຼະ. ໂດຍ ໂດຍ ໂດຍ. ໂດຍ ໂອເຄ ເອີ. ໂອເຄ ອອກໄປໄດ້ເລີຍ ຊິໂອນໃຫ້. ພໍ່ໄປຢູ່ຫັ້ນທ່ານ. ບໍ່ແນ່ ຍັງບໍ່ເອົາປາດຸກລົງໄປເດ້. ບອກສາວລີເດີ ບໍ່ຕ້ອງກິນເດີປາດຸກເດີ ບໍ່ຕ້ອງ. ແລ້ວໃສ່ນັ້ນເດີ ໃສ່ອຸ້ມໃຫຍ່ໆເດີ ບອກເຂົາເຈົ້າໃສ່ອຸ້ມໃຫຍ່ໆ. ແນວນັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.